ມີຫຍັງຂຶ້ນຫ້ອງ? ຂຶ້ນໂລດ ອາຈານວ່າມາຂຶ້ນຫ້ອງຂ້າ. ສະບາຍດີ ໄອ້ຄູ ສະບາຍ. ໄອ້ຄູຫວາ? Oh no! I'm so you. ຊົງນັງ. Oh no! ສຳພຸ້ນ ຄືບໍ່ເປີດໄຟເດີ ຄືວ່າມືດໆແທ້. ນີ້ໆໆ ດັບໄຟ ເຫັນແລ້ວ ດັບໄຟ. ໂອ້ ເຫັນແລ້ວ ເຫັນແລ້ວ. ອ້າວ ມື້ນີ້ນັກຮຽນແລະຄູມາຄົບບໍ່? ຮຽນແລະຄູເນາະ ກໍລາຍງານຄົບ. ສອນມາ 4-5 ປີຍັງບໍ່ຮູ້. ຮະ? ວ່າຈັ່ງໃດເກາະ? ນີ້ 3-4 ປີຍັງບໍ່ຮູ້. ເອີຍ ຕາມມື້ ສົມມຸດນີ້ ຄົນເຮົາເຄີຍຮຽນວິຊາຫຍັງ? ເອີຍ ຮຽນວິຊາພາສາອັງກິດ ໄອ້ຄູເດ້. ຕໍ່ໄປນ້ອງບໍ່ຕ້ອງຖາມຢູ່ນີ້ເດີ ໄອ້ຄູຜູ້ໃດຈະມາຮຽນ ໄອ້ຄູມາສອນ. ບົດຮຽນເກົ່າມີຫຍັງຖາມບໍ່? ບໍ່ມີ. ບໍ່ມີ. ເອົ້າ ຜ່ານມາພວກນ້ອງເຄີຍຮຽນວິຊາຫຍັງ? ວິຊາຄະນິດສາດ. ວິຊາຄະນິດສາດ ກັບຮູບສີ່ແຈ. ຮູບສີ່ແຈ. ຊັ້ນ have what as teacher no? What is the no? No, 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 no. ບໍ່ເຂົ້າໃຈຄຳຖາມບໍ່? Oh no! ໄອ້ຄູຖາມວ່າ ວ່າເດ້ ພວກນ້ອງມີຫຍັງຢາກຖາມບໍ່? ມີ. ເອົາ ຖາມໄດ້ ໃຫ້ພວກນ້ອງມາຖາມ. ເອີ ຮູບສີ່ແຈພາສາອັງກິດເອີ້ນວ່າແນວໃດ ໃຫ້ຄູຕອບໃຫ້ແດ່. ເອີ ສ່ຳນີ້ຊື່ໆ ຮູບສີ່ແຈຍັງບໍ່ຖາມ ນີ້ກໍຖາມ. ຟັງເດີ ຮູບສີ່ແຈຊາ ເພິ່ນວ່ານີ້ photo color corner. ເຂົ້າໃຈບໍ່? ບໍ່ແມ່ນຕິ ໄອ້ຄູ. ຊັ້ນພວກນ້ອງມາຈຳແນກດີໆເດີ photo color corner. Photo ແປວ່າຮູບ ແມ່ນບໍ່? ບໍ່ແມ່ນນະ? ແມ່ນບໍ່? Color ແປວ່າສີ ແມ່ນບໍ່? Corner ແປວ່າແຈ ຮູບສີ່ແຈ. ຈຳແນກດີໆ ພວກນ້ອງ ເຂົ້າໃຈບໍ່? ຊິງ ເຂົ້າໃຈບໍ່? ເຂົ້າໃຈ. ເອີ ເຂົ້າໃຈ. ຈື່ເດີ ເທົ່ານັ້ນເດີ ຮູບສີ່ແຈໝາຍຄວາມວ່າ photo color corner. ເອົ້າ ມື້ນີ້ໄອ້ຄູຊິພາພວກນ້ອງໄປຮຽນບົດຮຽນໃໝ່ເນາະ. ໂດຍ. Lesson 2. Oh no! Unit 1 body. ເນາະ ມື້ນີ້ເຮົາຊິມາໄປຮຽນ Lesson 2 Unit 1 body ເນາະ. ຂໍ້ທີໜຶ່ງ ໂຮ ຄາ ບູ ລາ ລີ. ໂວຄາບູລາຣີ ຄຳສັບໃໝ່ເນາະ. ເນາະ ໂວຄາບູລາຣີເນາະ. ມື້ນີ້ເຮົາຊິມາຮຽນຄຳສັບໃໝ່ເນາະ ແຕ່ວ່າວິທີການເວົ້າພາສາອັງກິດນີ້ເວົ້າແຈ້ງໆເດີ ເນັ້ນໜັກສຽງເດີ ເຂົ້າໃຈ. ເວົ້າແຈ້ງໆ ເນັ້ນໜັກສຽງ. ສັບ ຄຳສັບໃໝ່ເນາະ. ເນາະ ໂອເຄ ນີ້ບາດນີ້ ມາເດີ ແລ້ວກໍ ບຸ ບຸ city ດາວໂຫຼດ ອຸ້ຍ ເຫຍ ໄອ້ສັດ ແຕ່ວ່າຟັງຄູເວົ້າກ່ອນເນາະ. I do look ມາເດີ look city ດາວໂຫຼດ ໄອ້ເຫຍ ເອົາຮູ້ບໍ່? ອ່ານໄດ້ບໍ່? ໄດ້ ໄດ້. Listen and repeat after me. ຟັງ ແລ້ວກໍອ່ານນຳຫຼັງຄູ ແລ້ວກໍເຮັດຕາມໄປພ້ອມເດີ. ໂດຍ. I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  ດູ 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 look Oh no! ເຮັດຫຍັງນີ້? ເອົາ ໄອ້ຄູວ່າລຸກ ລຸກ ນັ່ງລົງ ເອົາລຸກ ພາສາອັງກິດ. ອໍ ລຸກ ລຸກ ອຸ້ຍ ນັ່ງລົງ ບໍ່ແມ່ນໃຫ້ພວກເຈົ້າລຸກ ພາສາອັງກິດ ລຸກ ກໍລຸກ ລຸກ ລຸກ ມາເດີ ນັ່ງກ່ອນ ໄອ້ຄູບໍ່ໄດ້ສັ່ງ ມາເດີ ເອົາ ໄອ້ຄູວ່າມາເດີ ອ່ານພາສາອັງກິດ. ອໍ ຟັງດີໆ ມາເດີ ມາເດີ. ບໍ່ໄດ້ສັ່ງນະ. ບຸກ ບຸກ ເຮີ້ຍ ເຮັດຫຍັງນີ້? ເອົາ ໄອ້ຄູວ່າລຸກ ໄອ້ຄູອ່ານພາສາອັງກິດ ນັ່ງລົງ. ອໍ ຄິດວ່າ ບໍ່ໄດ້ ບໍ່ໄດ້ ພາສາອັງກິດບໍ່ໄດ້ ເຮົາຕ້ອງໄປຮຽນຕື່ມ. ຟັງດີ ອ່ານຕາມເດີ ອ່ານພ້ອມໆກັນເດີ. City City ເປັນຫຍັງຈຸດນີ້? ນັ່ງ ໂອ້ຍ ຄູສອນພາສາອັງກິດ city ເອົາ city ເຮົາກໍ city ໂອ້ ບໍ່ຕິແຫຼະ ໃຫ້ຄູໄປ city. ເອົາ ຟັງດີໆ ເອົາຄຳສັບຕໍ່ໄປ. ເຈົ້າ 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 ໄອ້ເຫຍ ໄອ້ເຫຍ ໄອ້ຄູ ເອົາ ໄອ້ຄູ ໄອ້ເຫຍ ໄອ້ຄູ ໄອ້ເຫຍ ໄອ້ຄູວ່າພາສາອັງກິດ ອ່ານ ໄອ້ເຫຍ ຟັງດີໆ ໄອ້ເຫຍ ໄອ້ເຫຍ. ເອົາ ໄດ້ບໍ່? ໄດ້. ອ່ານໄດ້ບໍ່ລະບໍ່? ໄດ້. ບໍ່ໄດ້ຊິອອກມາ ອອກມາ ອ່ານໃຫ້ໝູ່ຟັງເບິ່ງ. I do look ມາເດີ book city ດາວໂຫຼດ ໄອ້ເຫຍ. ມາຕົວະ ຕົວະເຫຍອີກ ຖືກບໍ່? ຖືກ. ເອົາ ມາແປພາສາລາວເດີ. ອ້າວ ເຮີ້ຍ ເຮັດຫຍັງ? ເຮີ້ຍ ເຮີ້ຍ ແປພາສາອັງກິດ ນີ້ໆໆ ແປພາສາອັງກິດ ເປັນພາສາລາວເດີ. ເອົາ ຈົດເອົາເດີ. ເອົາມາແປພາສາອັງກິດເນາະ ມາແປພາສາລາວເນາະ ບາດນີ້ເນາະ. I ແປວ່າເຂີນເນາະ. I ບໍ່ແມ່ນຕາ ບໍ່ແມ່ນຕິ. ໂອ້ຍ ອັນນັ້ນແມ່ນດິກຊັນນາຣີເກົ່າ ດຽວນີ້ພາສາອັງກິດມາພັດທະນາ ຍຸກ 2020 ແລ້ວເດ້ ສະຕະວັດທີ 21 ນີ້. Do ແປວ່າເບິ່ງ Do ແປວ່າເບິ່ງ. ບໍ່ແມ່ນເຮັດອະ? ບໍ່ແຫຼະ ກໍຍັງວ່າພາສາອັງກິດມາພັດທະນາ. Look ແປວ່າລຸກຂຶ້ນ ລຸກຂຶ້ນ ລຸກ ລຸກ ແປວ່າລຸກຂຶ້ນ ແມ່ນບໍ່? ມາເດີ ກໍມາພີ້ ຫຼືວ່າມາຫາ ມາເດີ ມາເດີ. ແມ່ນແທ້ຫວາ? ແມ່ນ. ບາດນີ້ບຸກກໍຄືລຸຍນັ້ນແຫຼະ. ກູບຸກບໍ່ແມ່ນປຶ້ມ ບຸກນະ ປຶ້ມໄມ້ບຸກ. ພາສາອັງກິດບໍ່ຕາຍໂຕເດີ ຄືຄຳດຽວເດີ. ຮຽນມາກໍບຸກ ບຸກ ມີປຶ້ມແດ່ ມີຈັບຈອງແດ່ ມີລຸຍແດ່. ຄວາມໝາຍມັນຫຼາຍຄຳ ໃຊ້ຕາມສະຖານະການ ເຂົ້າໃຈນະ? ໃນນາທີນີ້ເຮົາໃສ່ລຸຍ ເຊື່ອນະ ເຮົາໄປຄົ້ນຫາເດີວ່າການຮຽນພາສາອັງກິດໃນສະຕະວັດທີ 21 ພິມເຂົ້າໄປໂລດ ອອກມາເລີຍ ເຂົ້າໃຈ? ໃຊ່. CD ຕ່າງກັນ ເຂົ້າໃຈ ເຂົ້າໃຈ. ດາວໂຫຼດກໍຄືເຮົາດາວໂຫຼດໂປຣແກຣມຫຍັງຕ່າງໆເນາະ ເນາະ. ດາວໂຫຼດໝາຍຄວາມວ່າດາວໂຫຼດໂປຣແກຣມ ເຂົ້າໃຈ ເຂົ້າໃຈແລ້ວ ເຂົ້າໃຈ. ໄອເຫ້ຍ ໄອເຫ້ຍ ເຫ້ຍ ເຫ້ຍ ໄອເຫ້ຍ ເຫ້ຍ ໄອເຫ້ຍ ໄອເຫ້ຍ. ເອົາ ຮຽນຮູ້ຮຽນສອນແລ້ວກໍ ມື້ນີ້ເຮົາພໍສ່ຳນີ້ເນາະ. ເອົາ ເລີກຮຽນ. ຂອບໃຈ ຂອບໃຈ.